ທັກທາຍສະບາຍດີເນາະພີ່ນ້ອງເນາະ ພົບພໍ້ກັບແກ້ວຕາສະກິນເຮັດຄືເກົ່າພີ່ນ້ອງເອີຍ. ກໍມາກິນເຝີເນາະ ກິນເຂົ້າປຽກຕອນເຊົ້ານີ້ ຄິດຢາກເຂົ້າປຽກເນາະ ບໍ່ໄດ້ກິນດົນລະ ແລ້ວກະຄິດຮອດຮ້ານແມ່ໃຫຍ່ເພິ່ນເນາະ ມາກິນກັບໂຈໂຈຕອນນັ້ນ ແລ້ວກໍເລີຍບໍ່ໄດ້ມາເລີຍ ເລີຍມາກິນໃໝ່ພີ່ນ້ອງເອີຍ. ບໍ່ໄດ້ປິດເດ້ຮ້ານເຈົ້າເນາະ? ບໍ່ໄດ້ປິດ ເປີດຕະຫຼອດພີ່ນ້ອງ ເສົາອາທິດເພິ່ນກໍເປີດເດີ. ໂຕະຕັ້ງກໍປະມານສີ່ຫ້າໂຕະນີ້ລະ ພໍດີ. ຮ້ານເພິ່ນກໍຕັ້ງຕໍ່ໜ້າສາງນ້ຳມັນບ້ານໂພນຊາຍເນາະ ເນາະ. ສັ່ງໄຊພິເສດພີ່ນ້ອງເອີຍ ໂລໜຶ່ງ 20 ພັນ ແຈ່ມເລີຍ ມີຜັກນາວເນາະ. ມາປຸງກິນກັນພີ່ນ້ອງເນາະ ພີ່ນ້ອງເນາະ ບັດນີ້. ຊອດພິກ ໝາກເຜັດ ນ້ຳຕານ. ຜົງນົວເນາະ ຊູລົດລົງໜ້ອຍໜຶ່ງ. ເຜັດອີກ. ພູເຂົາທອງ. ພິກໄທ ພິກໄທຫອມໆ. ສຸດທ້າຍກໍເດີໝາກນາວ. ນຸ້ມເສັ້ນ. ພໍດີລະ ພໍດີລະ. ສະບາຍດີທຸກຄົນ ເສັດນີ້ແລ້ວພີ່ນ້ອງເອີຍ ສະບາຍດີເປັນທາງການເນາະ ເສັ້ນຜັກໃນເປັນຈານເລີຍເນາະ ປຽກມັນ ເຂົ້າປຽກໄກ່ເນາະ ຊີ້ນມັນໃຫ້ຫຼາຍເດີ ລູກຊີ້ນ ສາມລູກ ສີ່ລູກ ຕອນໄກ່ບໍ່ໃຫ້ເວົ້າ ມາກິນນຳກັນເດີ. ເຂົ້າເຊົ້າພີ່ນ້ອງເອີຍ ດົນແລ້ວເນາະ ບໍ່ໄດ້ກິນເສັ້ນອັນນີ້ ຜົມກະຕາກະຍາວແລ້ວ ພີ່ນ້ອງເອີຍ ກິນກັນ ກິນຮອດຮ້ານເພິ່ນເນາະ ກິນກັບໂຈໂຈ້ຕອນນັ້ນກໍດົນແລ້ວ. ມາ ພີ່ນ້ອງມາ. ຮ້ອນຢູ່. ມາ ລອງມາ ທີ່ນີ້ມີສາຍໂທເຂົ້າເນາະ ລອງເນາະ ເລີຍຮັບໂທລະສັບວ່າຍັງຖ່າຍຄລິບຢູ່ ບອກເພິ່ນ. າໄດ້ເດີ ຮ້ານເພິ່ນເປີດທຸກມື້ພີ່ນ້ອງເອີຍ. ຕໍ່ໜ້າສາງນ້ຳມັນໂພນຊາຍເນາະ ຮ້ານເພິ່ນເປີດທຸກມື້ ບໍ່ມີປິດຮ້ານເພິ່ນນີ້ ນອກຈາກ ກໍບໍ່ມີປິດເລີຍລະ. ຊີ້ນໃຫຍ່ ເຜັດ. ຄັກໆໆ. ບໍ່ໄດ້ໄປຕັດຜົມເລີຍ ຜົມຍາວ. ແກ້ງ່ວງພີ່ນ້ອງເອີຍ. ໄປກິນອັນປີໃໝ່ເນາະ. ໄປກິນປີໃໝ່ ປີໃໝ່ຈີນ ປີໃໝ່ຫວຽດພີ່ນ້ອງ ກຸດຈີນກຸດຫວຽດ. ຄືນນີ້ກິນໜັກພຸ້ນລະ ກໍເລີຍມາເອົານີ້ແກ້ເນາະພີ່ນ້ອງເນາະ ແກ້ງ່ວງ ແກ້ເມົາ. ວິດປີໃໝ່ລາວ ປີໃໝ່ສາກົນເນາະ ປີໃໝ່ 2023 ແລ້ວກໍມາຕໍ່ກຸດຈີນ. ອີກຈັກໜ້ອຍໜຶ່ງກໍບໍ່ດົນກໍຊິຮອດປີໃໝ່ລາວອີກເນາະ. ບໍ່ແມ່ນປີໃໝ່ລາວເດືອນ 4 ເດີພີ່ນ້ອງເອີຍ ປີໃໝ່ລາວ ລາວບໍ່ໄທເນາະ ແບບເດືອນ 3 ບໍ່ໄມ້ 3 ຄ່ຳເນາະ. ຂອງຊາວພຸດເນາະ ເຂົາຄືລາວ. ອັນນີ້ກໍບໍ່ຮູ້ຄືກັນວ່າ ທາງຝັ່ງໄທກໍມີຄືກັນບໍ່ກັບຢູ່ລາວນະ ເຂົາຄົນລາວ ເດືອນ 3 ເອົາໄວ້ 3 ຄ່ຳ. ຂອບໃຈ. ຫົກຄຳພີ່ນ້ອງນະ. ແຕ່ຕາບໍ່ມີເວລາເຮົາຕັດຜົມ. ເລີກວຽກແຕ່ເຊົ້າຈົນຄ່ຳ. ເສົາອາທິດກະໄປນີ້ໄປນັ້ນເນາະ. ເບິ່ງຈາກຕາຄືຄົນບໍ່ມີວຽກ ແຕ່ວ່າບໍ່ວ່າງ ຈັກແນວໃດ. ເພາະວ່ານຳໂຕຜູ້ດຽວເນາະ ໂສດເດ້ ມັນກະເປັນເລື່ອງທຳມະດາ ບໍ່ວ່າງນະ. ໄປນີ້ໄປນັ້ນ ຕິແຕ່ບໍ່ມີການສັງສັນເນາະ. ໂທຈວດໄປຈວດ ໂທມາຫາແດ່ໄປໂລດ ບໍ່ໄດ້ເວົ້າ. ສາຍໂສດບໍ່ໄດ້ໄປຫົວໜ້າຫົວຫຼັງເນາະ. ເມົາໃສ່ນອນນັ້ນ ສາຍອິດສະຫຼະເດ້. ຄືຊິສະບາຍແລ້ວ ຄືຊິຊ່ວງພຸ້ນນະ. ເຜັດເດ້. ໝົດເຊັ່ນເຄີຍພີ່ນ້ອງເອີຍ. ຖ້າຜູ້ໃດເຂົ້າເບິ່ງຄລິບນີ້ກໍຝາກຄືເກົ່າເດີພີ່ນ້ອງເດີ ຝາກກົດໄລກົດແຊ ກົດຕິດຕາມ ກົດ Subscribe ໃຫ້ເຈົ້າຕານະ ເພື່ອເປັນການແຈ້ງເຕືອນໃຫ້ທ່ານເນາະ ໄດ້ຮັບຊົມຄລິບໃໝ່ໆຈາກຊ່ອງແກ້ວຕາ ແລ້ວກໍເປັນກຳລັງໃຈໃຫ້ແກ້ວຕາເນາະ ເພາະວ່າແກ້ວຕາກຳລັງຮອດ 1000 ຊັບ ແລ້ວກຳລັງຊິຜ່ານກົດຂອງ YouTube ເນາະ ແຕ່ວ່າຜ່ານແລ້ວກົດຂອງ YouTube ເພິ່ນສ້າງລາຍໄດ້ຮຽບຮ້ອຍແລ້ວ ແຕ່ວ່າເງິນຍັງບໍ່ທັນເຂົ້າພີ່ນ້ອງເອີຍ. ແລ້ວກໍຝາກພີ່ຝາກນ້ອງຊ່ວຍເບິ່ງຄລິບແກ້ວຕາ ບໍ່ໃຫ້ຂ້າມໂຄສະນາເນາະ ແລ້ວກໍຝາກກົດໄລກົດແຊໄປເລື້ອຍໆໃຫ້ແກ້ວຕາ ແລ້ວກໍຄອມເມັນມາເນາະ ຄອມເມັນມາໃນນັ້ນໃຫ້ແກ້ວຕາປັບປຸງແນວໃດ ຖ່າຍຄລິບແນວໃດ ປັບປຸງ ແລ້ວກໍເອົາ ບາຍບາຍ ຂໍລາພີ່ນ້ອງແຫຼະ ສະບາຍດີທຸກຄົນ ສະບາຍດີປີໃໝ່ເດີ.